ມາຮອດໂຮງງານຜະລິດເຂົ້າປຸ້ນແມ່ວີເນາະ ບ້ານຈອມແກ້ວ ເມືອງທ່າແຂກ ພີ່ນ້ອງເອີຍ. ໃຜຕ້ອງການເຂົ້າປຸ້ນ ກໍບີບສົດໆຈາກມືນີ້. ມື້ນີ້ພະນັກງານເພິ່ນຫຼາຍມື້ນີ້ເນາະ ແມ່ວີເນາະ. ອໍ ໂທ້ ໂອ້ຍ. ນີ້ຕ້ອງເປັນຜູ້ຊ່ຽວຊານເຮັດຈຶ່ງໄດ້ໃດ໋ ເຮັດໂລໆເລໆນີ້ ມັນຕິດ ມັນຂາດເນາະ. ຜູ້ຊ່ຽວຊານເພິ່ນເຮັດແລ້ວສະບາຍ. ໂຄສະນາແລ້ວ ໄປຕ້ອງການພຸ້ນລະ ມາສັ່ງເອົາເດີ. ນີ້ ປຸບປັບ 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 ປຸບປັບໂລດນີ້. ນີ້ ອ້າວ ນີ້ໄດ້ແລ້ວບາດນີ້ ນີ້ ເຫັນບໍ່ນີ້ ເຈົ້າເບິ່ງໄປເດີ ເຂົ້າປຸ້ນ ມືອາຊີບ ເຮົາຈະໄປເຮັດຫຼິ້ນໄດ໋ ມັນຂາດໄດ໋ ລູກຄ້າຕິໄດ໋. ລອງເບິ່ງ ເປັນຈັ່ງໃດ ປຸບປັບ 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 ແລ້ວ ມັນບໍ່ຄືເຂົາເດີ ປຸບປັບ ປຸບປັບ ເອົາດີໆເດ້. ວ້າຍ ອໍ ອັນນີ້ກໍມືເກົ່າບໍ່ຈັກນີ້. ມາເອງເນາະ ບໍ່ໃຫ້ດຶງມັນຊິຂາດເນາະ. ອໍ ຈະມາໃກ້ໄດ້ສິບດ້າມເລີຍ ບໍ່ຂາດເລີຍ ແຕ່ວ່າເນາະ ມັນໜຽວເດ້. ໂອ້ຍ ຕອນເດັດ ເດັດບໍ່ເປັນ. ໂອ້ ໄຫຼອອກມາຄັກອີ່ຫຼີນີ້. ໂອ້ ເອົາແມ່ ເອົາແມ່ ເອົາແມ່. ອັນນີ້ໂຮງເຂົ້າປຸ້ນແມ່ວີເດີ ນີ້ເດີ ບ້ານຈອມແກ້ວບໍ່? ຈອມແກ້ວບໍ່ນີ້? ຈອມແກ້ວ. ເຂົ້າປຸ້ນແມ່ວີ ຈອມແກ້ວ ທ່າແຂກເດີ ຕິດຕໍ່ໄດ້. ເອົາເບີໂທຂຶ້ນໜ້າຈໍເດີ ເບີໂທເດີ ເບີໂທຂຶ້ນໜ້າຈໍ. ນີ້ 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 ໂອ້ ພະນັກງານຊ່ຽວຊານທຸກຄົນເລີຍພີ່ນ້ອງເອີຍ. ລະດັບຄົນໜຶ່ງ ລະດັບ 5 ປີ 6 ປີ. ຜູ້ໃດເອົາຜົວແລ້ວ ແລ້ວ ແລ້ວ ຜູ້ໃດບໍ່ທັນມີຜົວລະສືບຕໍ່ເດີ. ອັນນີ້ພະນັກງານເກົ່າ ຊ່ວງໜຶ່ງເພິ່ນອົບພະຍົບໄປຢູ່ແຖວນ້ຳເທີນ ເພິ່ນກັບມາອີກນີ້. ເພິ່ນກັບມາ ກັບມາຫາເສັ້ນຄືເກົ່າ. ເພິ່ນຫຼິ້ນເສັ້ນເນາະ. ໂອ້ ເພິ່ນມັກຫຼິ້ນເສັ້ນຫຼິ້ນສາຍໄດ໋ເພິ່ນໄດ໋. ນີ້ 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 ນ້ຳອອກຈາກກ໊ອກນີ້ ນ້ຳເຢັນບໍ່? ນ້ຳຮ້ອນບໍ່? ນ້ຳຮ້ອນ ນ້ຳເຢັນ ນ້ຳເຢັນ ນີ້ນ້ຳເຢັນ ຕົວນີ້ນ້ຳເຢັນ ຢູ່ໃນນ້ຳຮ້ອນ. ຕົວນີ້ລະຕົ້ມມື້ລົງ ໃຫ້ມັນເລິກໝົດ. ໂອ້ ໝໍ້ຕົ້ມຢູ່ໃນ ພີ່ນ້ອງເອີຍ. ຖ່າຍມັນເບິດເລີຍ. ບໍ່ ຖ່າຍບໍ່ໄດ້ ໝໍ້ຕົ້ມມັນ ຢ້ານມັນຄວັນໂພດວ່າ. ນີ້ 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 ດຽວຂ້າງໜ້ານະແມ່ ເບິ່ງ ເຈົ້າໜ້າກໍວ່າຫາເລື່ອງຫັ້ນນະ ບໍ່ແນມເບິ່ງ. ເຮັດປຸບປັບ ປຸບປັບ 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 ໄວໆແມ່ ຄືລາວເຮັດກັນນີ້ແມ່ນີ້. ດຶງແລ່ນອອກເລີຍ ເຮັດເປັນຈັ່ງໃດ? ໂອ້ ນີ້ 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 ຜົນງານເພິ່ນອອກມາແລ້ວນີ້. ອັນນີ້ພ້ອມເສີບກິນໄດ້ເນາະ ຖ້າມີນ້ຳເຂົ້າປຸ້ນກິນເລີຍເນາະ. ກິນເລີຍ. ອໍ ຄັກອີ່ຫຼີອັນນີ້. ແບບວ່າເຂົາເຈົ້າສັ່ງຈັກໂລຈັກໂລ ແລ້ວຕິດເອົາຢູ່ນີ້ເລີຍບໍ່? ກະທຸງນ້ອຍກະທຸງໃຫຍ່ ແລ້ວແຕ່ສັ່ງເອົາບໍ່? ໂອ້ ແລ້ວແຕ່ລູກຄ້າ ລູກຄ້າສັ່ງເທົ່າໃດໄດ້ເທົ່ານັ້ນເນາະ. ເຮັດແລ້ວກໍເອົາໄປສົ່ງເລີຍນີ້ເນາະ. ໂອ້ ນີ້ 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 ໄປເບິ່ງອີກນີ້. ໂອ້ ໂທ້ ນີ້ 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 ຄົນຊ່ຽວຊານທີ່ສຸດນີ້ ໃບຕອງກໍເກາະເອງກັບມືເພິ່ນເວົ້າ ບໍ່ໄດ້ໄປຊື້ໃນຕະຫຼາດ ປູກເອົາໃບຕອງກັນນີ້. ໂສດເດີ ຣີວິວແດ່. ນີ້ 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 ໂສດໄດ້ນີ້ນະ. ນີ້ ນີ້ ໂອ້ ຄັນຊ່ຳນີ້ເອົາຜົວໃຜຊິເຊື່ອ ມີລູກຫ້າຄົນວ່າໃຜໄປເຊື່ອຊ່ຳນີ້ເນາະ. ເຂົາກໍໂສດຢູ່ແລ້ວ ອັນນີ້ ຢາກກະປະນົມແລ້ວວ່າຍັງບໍ່ຮູ້ນີ້. ຍັງກິນນົມຢູ່ບໍ່ຈັກ? ຍັງກິນນົມຢູ່. ນີ້ ເລັກຕາຊອຍລາວກິນປະຈຳ. ນີ້ໆໆ ມາເບິ່ງນີ້ ນີ້ໆໆ ອັນນີ້ທ່ານໜຶ່ງນີ້ ອັນນີ້ກະທຸງໜຶ່ງນີ້ ປະມານຈັກໂລລະໂຕນີ້? 10 ໂລ ນ້ອຍໆນະ ຈັບ 10 ໂລ. ໂອ້ ປັນໃຫ້ແມ່ເອີຍ 10 ໂລເນາະນີ້ເນາະ. ອັນນີ້ມັນມີຈັກກະທຸງ? ມັນມີ 5 ໂລ 10 ໂລບໍ່ ຈັ່ງໃດ? ອີງຕາມ ອີງຕາມ. ແມ່ນ ເຮົາຢາກຈັບແຕ່ສູງສຸດກໍໄດ້ແຕ່ 10 ໂລ. ສູງສຸດແບບໃຫຍ່ ໃຫຍ່ສຸດ ທຸງໃຫຍ່ສຸດລະ 10 ໂລ. ແມ່ນ. ນ້ອຍສຸດເດ? ນ້ອຍສຸດກໍຄື 6 ໂລ. 6 ໂລເນາະ. ໂອ້ ເດ ໂລໜຶ່ງກໍໄດ້. ໂລໜຶ່ງກໍໄດ້. ແມ່ນ. ເປັນຢູ່ບໍ່ນີ້? ເປັນຢູ່ບໍ່ນີ້? ມືໃໝ່ນີ້. ເປັນ. ນີ້ລະ ຫຼານໃຜໃໝ່ແລ້ວນີ້ໄດ໋. ເອົາ ເດັດເອົາບໍ່ຫາ? ອໍ ເດັດເອົາ. ສົງໄສບໍ່ຢາກເປັນປານໃດເພິ່ນນີ້ເນາະ. ເປັນ. ເອີ ຊ່ຽວຊານແທ້ນີ້. ເພິ່ນປະຈຳໃນລະບົບ 10 ປີແລ້ວເນາະ. 10 ບໍ່ ຮອດບໍ່ 10 ປີເຈົ້າຢູ່? 20 ແລ້ວ. ຫຼາຍປີເພິ່ນນີ້. ຫຼັບຕາເຮັດກໍໄດ້ ເອົາໂລດ ຫຼັບຕາດູ. ໂອ້ ຢູ່ ຫຼັບຕາກໍເຮັດກໍໄດ້. ຫຼັບຕາມັນກໍງ່າຍເດ້. ໂອ້ ພິລຶກອີ່ຫຼີໄດ໋. ແນ່ນອນ ແນ່ນອນ. ໃຊ້ຈັກພີ່ນ້ອງເອີຍ ແຕ່ເກົ່ານີ້ໃຊ້ຄົນ ລະບົບທັນສະໄໝ. ນີ້ໆ ນີ້ໆໆ ໂອ້ ເບິ່ງເສັ້ນນີ້ ໂອ້ ພີ່ນ້ອງເອີຍ. ຄັກ ເພິ່ນເອົາມືບີບເນາະ. ໂອ້ ຄັກໆໆ ອັນນີ້ແຫຼະເຂົາວ່າເຂົ້າປຸ້ນແມ່ວີ ພີ່ນ້ອງເອີຍ. ເຂົ້າປຸ້ນແມ່ວີ ແຕ່ວ່າໂຮງງານເພິ່ນໃຫຍ່ສຸດຢູ່ໃນທ່າແຂກເດ້ ຄຳມ່ວນເດ້. ນີ້ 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 ເຮັດດີໆເດີ ຢ່າໃຫ້ເຂົ້າປຸ້ນເພິ່ນຂາດເດີ. ພະນັກງານເກົ່າພີ່ນ້ອງ ອັນນີ້ຫາ ເພິ່ນພະນັກງານເກົ່າ. ຫາຍໜ້າຫາຍຕາໄປດົນແລ້ວ ກັບມາປ່ຽນແປງເລີຍ. ເພິ່ນຄົນມີເສັ້ນ ຄົນມີເສັ້ນເພິ່ນວ່າ. ຖ້າຕ້ອງການເສັ້ນມາເອົາໂລດ. ຄົນມີເສັ້ນ. ນີ້ຄືບ່ອນລ້າງພີ່ນ້ອງ ເພິ່ນກໍອະນາໄມຮຽບຮ້ອຍແລ້ວເດີ ຖັງລ້າງນະ. ຫຼັງຈາກຮ້ອນແລ້ວມາໃສ່ເຢັນເນາະ ແລ້ວກໍເອົາມາຈັບ. ຕໍ່ໄປເພິ່ນຊິໃຊ້ຫຸ່ນຍົນໄດ້ ເພາະວ່າຈຸດນີ້ໄປເອົາຫົວເບິດນະ. ນີ້ ນີ້ ຕໍ່ໄປແມ່ວີຊິໃຊ້ໂລບອດ ໃຊ້ຫຸ່ນຍົນເອົາເນາະ. ຕອນນີ້ກຳລັງຕິດຕໍ່ຈາກປະເທດຈີນຢູ່ນີ້. ຕອນນີ້ເພິ່ນຊິໄປເອົາຫົວເບິດຢູ່ນີ້ ເອົາຫົວແລ້ວແຍກຍ້າຍເລີຍ ສ່ວນຫຼາຍແລ້ວນີ້. ນີ້ ຍັງອັນໜ້າເກົ່ານີ້ຄົນດຽວນີ້. ວັນນີ້ບໍ່ໃຫ້ໄປໃສ ຊິໃຫ້ຕຳແໜ່ງໃຫ້ເພິ່ນແລ້ວນີ້. ບໍ່ໃຫ້ໄປໃສເດ້ ເປັນລະດັບອາຈານນະ ແລ້ວກໍເປັນອັນເທຣນເນີໃຫ້ລູກສິດມາຕາມຫຼັງ ເປັນຜູ້ອົບຮົມໃຫ້ເພິ່ນນີ້. ແຕ່ໂຕນີ້ໄວ້ໃຈບໍ່ໄດ້ ໂຕນັ້ນເຂົາໄດ້ຜົວແລ້ວເຂົາໜີໂຕນີ້. ໄດ້ຜົວແລ້ວ. ຮະ? ໄດ້ຜົວແລ້ວຍັງບໍ່ໜີເນາະ. ເອີ ກໍດີແລ້ວເນາະ. ເອີ ດີ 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 ຊິໄດ້ຜົວຫາ ຜົວນອນນາເພິ່ນວ່າ. ເອີ ຜົວນອນນາລ້ຽງໄກ່ ກະເສດ ກະເສດ. ເດ້ ເພິ່ນໄດ້ລູກໃພ້ຫຼານນາງມາຊ່ອຍມື້ນີ້. ໂອ້ ເນາະ ຄັກອີ່ຫຼີນີ້. ເປັນຢູ່ບໍ່ຫາ ຕິດ? ເປັນ. ໂອ້ ງົມຢູ່ນີ້. ຄັກໆໆໆ ນີ້ ໄປເບິ່ງບ່ອນມັນອອກກ່ອນ ໄປເບິ່ງບ່ອນເສັ້ນມັນໄຫຼອອກກ່ອນ. ນີ້ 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 ມັນໄຫຼອອກມານີ້ ນີ້. ໂອ້ ປານຄົນເຮັດເນາະ ນີ້ກໍໄຫຼອອກພາດ. ໂອ້ ນີ້ຂັ້ນຕອນ ຫຼາຍຂັ້ນຕອນພີ່ນ້ອງເອີຍ. ແມ່ ເລີ່ມຊຳນານແລ້ວເດ້ບັດນີ້ເດ້. ຊຳນານບໍ່? ອອກໄດ້ຕຳເລີຍບັດນີ້ເດ້. ຫຼາຍຂັ້ນຕອນ. ເອີ ແຕ່ເຮັດໄວເນາະ. ເອີ ໂອ້ ງ່າຍເກີນງ່າຍພີ່ນ້ອງເອີຍ. ເຂົ້າປຸ້ນນີ້ບໍ່ຄືສະໄໝຂ້ອຍຍັງບ່າວໂຕ ສະໄໝຂ້ອຍຍັງບ່າວນີ້ໜ້າດຳໜ້າແລ້. ພື່ອຊິໄດ້ອັນ ແມ່ນຫຍັງກໍເຂົາເອີ້ນຫຍັງອັນນີ້ ເຂົາຮ້ອງຫຍັງເປັນກະທຸງນີ້ ເພື່ອຊິໄດ້ຖົງໜຶ່ງເນາະ ຍາກແທ້ແຕ່ກີ້. ເປັນຫຍັງເປັນກະທຸງ ເປັນຫຍັງກະທຸງ. ແບບຢ້ານພາສາເຂົາເຈົ້າໃຊ້ຕ່າງຫາກຫັ້ນນະ. ເດ້ ແລ້ວເຈ້ເພິ່ນບໍ່ຢາກມາຈັບມາຫຍັງແດ່ບໍ່ເນາະ? ຄິດຮອດຜົວຢູ່ເຮືອນເພິ່ນ ເພິ່ນນີ້. ເບິ່ງແດ່ແມ່ ຕອນລ່າງນີ້ນະ. ໂອ້ຍ ຄົນ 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 ຄົນ. ຈັ່ງແມ່ນນະ ຈັ່ງແມ່ນວ່າສະໜຸກສະບາຍນະນີ້ ຄັກອີ່ຫຼີ. ຂໍແຕ່ລູກຄ້າສັ່ງເນາະ ເຈົ້າຊິເອົາເທົ່າໃດແມ່ນລະວະ? ແມ່ນແລ້ວ ລູກຄ້າສັ່ງປຸບໄປປັບ ລູກຄ້າໄດ້ມາປັບ. ຄັກອີ່ຫຼີນີ້ ຂໍແຕ່ສັ່ງ ຢ້ານຂາດເສັ້ນເຂົ້າປຸ້ນ ຢ້ານຂາດຫຍັງແລ້ວ ບໍ່ຕ້ອງຫ່ວງເນາະ. ງານດີງານດັນ ງານສັງສັນຂຶ້ນເຮືອນໃໝ່ ພີ່ນ້ອງເອີຍ ຕິດຕໍ່ຫາໂທລະສັບເດີ. ງານສັ່ງໄດ້ 24 ຊົ່ວໂມງ. ສັ່ງໄດ້ເນາະ. ແປະເບີໄວ້ໃຫ້ເນາະ. ໂອ້ ໃສ່ເບີແລ້ວຢູ່ໜ້າຈໍເດີ ເບີເດີ. ໂອ້ ກິນແບບຊື່ໆຢູ່ ບໍ່ມີສົ້ມບໍ່ມີຫຍັງລະວັນນີ້ເນາະ. ຊິມຢູ່ບໍ່? ໂອ້ ເຮັດຊິມໄປນຳແມ້ ແຊບບໍ່ ຫຼືບໍ່ແຊບ? ອ້າຍ ມັນລວກປາກແລ້ວ. ຈັກໜ້ອຍຫານ້ຳເຂົ້າປຸ້ນມາຊິມ ພີ່ນ້ອງເອີຍ. ຈັກໜ້ອຍວ່າຊິມໄປພ້ອມ ໂອ້ຍ ບໍ່ສຸພາບວ່ານະ. ຢາກຮູ້ບໍ່ຄວາມໜຽວມັນນີ້ນີ້? ອໍ ໜຽວໜືດເນາະ. ຄວາມໜຽວ. ອັນນີ້ແປ້ງເຂົ້າຈ້າວບໍ່ ເຂົ້າໜຽວອັນນີ້ນະ? ເຂົ້າຈ້າວແລ້ວເນາະ. ເຂົ້າຈ້າວ. ເຂົ້າຈ້າວ ພີ່ນ້ອງເອີຍ. ເຂົ້າຈ້າວຫວຽດ. ເຂົ້າຈ້າວຫວຽດເນາະ. ໂອ້ຍເນາະ ເຂົ້າຈ້າວຫວຽດ ພາກັນໝັກ ພາກັນບົດມາຈົນເປັນແປ້ງ ແລ້ວເປັນເຂົ້າປຸ້ນເນາະ. ໂອ້ ຄັກອີ່ຫຼີອັນນີ້ ລະບົບຊ່ຽວຊານ ອັນນີ້ກໍເອົາຜົວນອນນາເພິ່ນວ່າ. ຢູ່ນາບໍ່? ຮະ ເດ້ໂທລະສັບ. ໄປເບິ່ງແລ້ວ ປຶບປັບປຶບປັບ ເຮັດໄດ້ໄວ ບໍ່ເນາະ. ບໍ່ທັນໄດ້ເປີດຮ້ານ ເຮັດໄປສົ່ງມາລິຊາລະໄປເລີຍ. ໂອ້ຍ ປຶບປັບປຶບປັບປຶບປັບ ນີ້ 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 ອໍ ກໍມາລິຊາລະໄປນັ່ງມື້ຄືນນີ້. ເຂົາເຈົ້າຂາຍສອງຈັບນີ້ກໍ 15 ແລ້ວນີ້. ເທົ່າໃດ? 12 ໂລ. ນີ້ ນັ່ງເຕັງບໍ່? ຕັ້ງຕີນຕັ້ງເອີ້ນ. ໄປປ່ຽນນຳຂ້ອຍກໍໄດ້ ປ່ຽນນຳຂ້ອຍກໍໄດ້. ນີ້ ປຶບປັບ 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 ຈວດ ປຶບປັບ. ໂອ້ຍ ນີ້ ໂອ້ ບໍ່ໄດ້ຕິດເນາະ. ຄັນວ່າເຮົາເຮັດຜິດພາດແລ້ວມັນຕິດພັນກັນເລີຍບໍ່ນີ້? ມັນສຸກຫຼາຍ ມັນຕິດດຽວ. ມັນສຸກໂພດເນາະ. ຕິດເນາະ ຂາດແລ້ວເນາະ. ອັນນີ້ຜ່ານການ ຖ່າຍຄລິບ ຖ່າຍໃຫ້ລະອຽດເດ້. ຊ່ຽວຊານນະ ນີ້ນະ ບໍ່ມີຜິດພາດເນາະ ແນ່ນອນ. ນີ້ນາຍຊ່າງເພິ່ນນີ້ ນາຍຊ່າງເພິ່ນນີ້ ຜູ້ຄວບຄຸມງານນີ້ ນີ້ ນີ້. ອັນນີ້ສະແຕນເລດ ພີ່ນ້ອງເອີຍ ບໍ່ຕ້ອງຫ່ວງເດີ ເລື່ອງງານຂີ້ໝ້ຽງຫຍັງບໍ່ມີ ສະແຕນເລດນີ້. ໂຮງງານເພິ່ນສັ່ງຕົງມາຈາກເກົາຫຼີພຸ້ນນີ້. ໂອ້ຍ ນີ້ໄດ໋. ໂອ້ ຄັກໆໆ ສຸດຍອດ ສຸດຍອດເນາະ. ນ້ຳຕົ້ມເອງ ຕົ້ມເອງ ປັ້ນເອງເນາະ ເສັ້ນເຂົ້າປຸ້ນກັນເນາະ. ຍັງຫາເຄື່ອງອັນມາຍໍແປ້ງເຂົ້າອັນນີ້ເນາະ. ເຂົ້າປ້ຳອັນນີ້ເນາະ. ຈັກໜ້ອຍຫາເຄື່ອງມາໃສ່ຖົງແປ້ງໃຫ້ອີກ. ຫາໂລບອດແຫຼະ ພວກຫຸ່ນຍົນນະນະ. ທົດແທນແຮງງານຄົນ ວ່າຢ້ານຈຸນີ້ຕົກງານວ່ານີ້. ຈັກເຮັດຈັ່ງໃດ ເອົາຫຸ່ນຍົນມາແລ້ວກໍໃຫ້ໄປນອນນາໝົດຈັກໜ້ອຍວ່າ. ນີ້ ນີ້ພີ່ນ້ອງເອີຍ ຫຼາຍຄົນບໍ່ເຄີຍເຫັນໄດ໋ນີ້ນະ. ຈັບເບິ່ງໜ້ອຍໜຶ່ງກໍໄດ້ບໍ່? ໂອ້ຍ ຢ້ານເສັ້ນເພິ່ນບໍ່ງາມພີ່ນ້ອງເອີຍ. ນີ້ໆໆ ເອົາ ນີ້ເດ້ ນີ້ເດ້ ນີ້ເດ້. ແມ່ສຸກເຮັດ ແມ່ສິດເຮັດບາດດຽວໜຶ່ງ ເສັ້ນພຸ້ນໄປທາງໃໝ່ເລີຍ. ບໍ່? ໂອ້ ເພິ່ນເຮັດບໍ່ຖືກອັນຈັງຫວະເນາະ. ພະນັກງານນີ້ ເຮັດປຸບປັບປຸບປັບນີ້ ເຫັນບໍ່ນີ້ ຈວດ ຈວດ ຈວດນະ ຈວດໆ ໂລດ. ນີ້ ຮຽບຮ້ອຍ ຕັດຕອນໃດບໍ່ຮູ້. ບໍ່ ແນ່ ແນ່ ບໍ່ໃຫ້ເບິ່ງອີກ ຕັດກໍໄດ້. ເອົາໄວ້ເບິ່ງເລີຍ. ໂອ້ ນ້ຳໜຶ່ງ ນ້ຳສອງ ນ້ຳສາມ ນ້ຳສີ່ ນ້ຳຫ້າ ຫ້ານ້ຳ ຕອນທີຫົກເຂົ້າກະທຸງ ຕຽມເສີບ ພ້ອມເສີບ ພີ່ນ້ອງ. ປ້າໂທ້ ນີ້ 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 ໂອ້ ເຮັດໄວໆ ແມ່ ເຮັດໄວໆ ລາວເຮັດປຸບປັບ ປຸບປັບ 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 ເອົາໄປ ເຫັນແມ່. ໂອ້ຍ ບໍ່ແມ່ນແບບນີ້. ເອົາ ຖະໜັດເບື້ອງນີ້. ໂຮງງານ ໂຮງງານ ຈະເປັນໃຫ້ ໂຮງງານແມ່ວີ. ອ້າວ ອັນນີ້ ເອົາສ່ຳນີ້ກ່ອນ ພີ່ນ້ອງເອີຍ. ຖ່າຍດົນຫຼາຍກໍຄລິບມັນຊິຍາວ. ນີ້ແຫຼະ ເອົາສ່ຳນີ້ກ່ອນ. ເອົາ ຝາກເຂົ້າປຸ້ນແດ່. ບໍ່ມີດອກ ມີແຕ່ໃບຕອງ. ເວົ້າ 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 ເວົ້າບໍ່ເປັນອັນນີ້. ໃຫ້ລະ ຝາກເຂົ້າປຸ້ນແດ່. ຝາກເບີວະ ຝາກເຂົ້າປຸ້ນນຳລູກຄ້າຜູ້ເບິ່ງຜູ້ຊົມຫັ້ນນະ. ເຈົ້າຂາຍໃຫ້ແດ່. ໄປຫາເຈ້. ອໍ ເອົາໄປຫາເຈ້ກ່ອນ. ໄປຫາເຈ້ໃຫ້ເພິ່ນຝາກເຂົ້າປຸ້ນ ເບີໂທ ເບີສະຖານທີ່ແລ້ວເນາະ. ເອົາບໍ່ເນາະ ຝາກເຂົ້າປຸ້ນແມ່ວີບໍ່ເນາະ ເວົ້າໄດ. ເວົ້າ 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 ນີ້ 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 ເອົາຝາກເຂົ້າປຸ້ນ ຝາກແດ່ເດີ ຝາກອຸດໜູນແດ່ ເຂົ້າປຸ້ນແມ່ວີຢູ່ບ້ານຈອມແກ້ວ ເມືອງທ່າແຂກ ແຂວງຄຳມ່ວນເຮົານີ້ລະ ມີງານກໍຕິດຕໍ່ມາໄດ້. ເອົາເບີໂທບໍ່ເນາະ ເບີໂທກໍ 02098100417 ສາມາດຕິດຕໍ່ໄດ້ 24 ຊົ່ວໂມງເດີ ໃຜສົນໃຈ. ໂອເຄ ຂອບໃຈ ຂອບໃຈ. ດຽວຂຶ້ນໜ້າຈໍໃຫ້ເດີ ເບີໂທເດີ. ນີ້ເອົາມາກັບເພິ່ນເນາະ. ແມ່ບັກນ້ອຍໆນະ.